ສະບາຍດີເດີທຸກຄົນ ສະບາຍດີ Welcome to K9P Channel ທຸກຄົນ. ມື້ນີ້ກົບຢູ່ນະຄອນຫຼວງວຽງຈັນຄືເກົ່າທຸກຄົນ. ມື້ນີ້ກຳລັງຈະພາທຸກຄົນໄປເລາະຕະຫຼາດໜຶ່ງເນາະ. ພໍດີກົບມາແຖວນີ້ ຕະຫຼາດຢູ່ແຖວຄິວລົດສາຍໃຕ້ທຸກຄົນ ຢູ່ລະແວກດົງໂດກນີ້ແຫຼະ ແຖວສະຖານີລົດໄຟເນາະ ຢູ່ລະແວກນີ້ແຫຼະ. ຈັກຊື່ບ້ານຫຍັງເນາະ ຕະຫຼາດອັນນີ້ຊື່ວ່າຕະຫຼາດລາວທຸກຄົນ. ເຫັນເຂົາເຈົ້າວ່າເຄື່ອງຖືກ ແລ້ວກໍເຄື່ອງຫຼາຍ. ດຽວພາທຸກຄົນໄປເລາະຕະຫຼາດເບິ່ງເນາະທຸກຄົນ. ເດ້ ຕອນນີ້ກົບກໍກາຍສະຖານີລົດໄຟມາແລ້ວເນາະ. ນີ້ຢູ່ທາງໜ້າທຸກຄົນ. ເບິ່ງຕາມແມັບນີ້ 4.9 ດາວບໍ ຫຼືວ່າ 4.5 ດາວ? 4.2 ດາວທຸກຄົນເດ້. ຕະຫຼາດລາວ. ໄປເບິ່ງກັນເນາະທຸກຄົນ. ພາທຸກຄົນເລາະຕະຫຼາດກ່ອນ. ຄິດຄອນເທັນບໍ່ອອກເນາະທຸກຄົນ. ຜູ້ໃດເບິ່ງຄລິບກົບກະຄອມເມັນມາແດ່ທຸກຄົນ ຄວນຖ່າຍຄລິບຈັ່ງໃດ. ມື້ນີ້ເພິ່ງກະບໍ່ວ່າງເນາະ ເພິ່ງອາກ້ອຍ ພໍດີພໍ່ມາແຕ່ສະຫວັນບໍ ບ່າວຄຳສີກໍໄປອັນນັ້ນກັບບ່າວຂຽວຈັກເດ້ພຸ້ນເນາະ. ກໍມີແຕ່ກົບທຸກຄົນ. ແລະມື້ນີ້ກໍກຳລັງຈະເຂົ້າໄປສະຕູໄອ້ເທ່ ແດດເນາະ ກໍເລີຍຂີ່ກາຍຝັ່ງນີ້ ຫຼົບລົດຕິດເນາະທຸກຄົນ. ຄັນຂີ່ໄປເສັ້ນຫຼັກ ມັນຈະລົດຕິດ ກົບກໍເລີຍມາທາງ 450 ປີ ພີ້ແຫຼະ ອອກມາຝັ່ງນີ້ ມັນລົດບໍ່ຕິດ. ໄປເຈີກັນຢູ່ຕະຫຼາດລາວທຸກຄົນ ຢູ່ທາງໜ້າເນາະ. ເຫັນບໍ່ທຸກຄົນ ປ້າຍບັກໃຫຍ່ເນາະ ຕະຫຼາດລາວ ຂາຍຍົກຂາຍຍ່ອຍນະ. ຈອດລົດກ່ອນເຮົາ. ໂອ້ ມັນມີເຂົ້າໄປຈັ່ງຊີ້ເນາະທຸກຄົນ. ແລະອັນນີ້ແມ່ນຫຍັງນີ້ ໂນແບຣນ ຂອງເກົາຫຼີ. ໄປ ຂີ່ເຂົ້າໄປເກັບປີ້ລົດດີບໍ່ ເກັບປີ້ລົດ. ເສຍເງິນ 5,000 ບໍ່ມີເງິນສົດ. ເທົ່າໃດ? 5,000 5,000 ທຸກຄົນ. ໂອ້ ໄຮເທັກເນາະ ມີຄີອັນປ້າຍລົດໃສ່ ຄັກໆ. ພາທຸກຄົນມາເລາະເບິ່ງນີ້ແຫຼະ. ຈອດລົດຫ້ອງການຕະຫຼາດລາວ. ໂອ້ ໃຫຍ່ເວີຍພຸ້ນ ຟີລແບບຢູ່ໄທ. ໂອ້ ເຂົ້າມານີ້ອີກ. ໂອ້ໂຫ ພຸ້ນ ອັນນີ້ແມ່ນຂາຍຍ່ອຍ. ໂອ້ ຂາຍເຄື່ອງສົ່ງເດ້ນີ້. ແລະຕະຫຼາດສົດຫັ້ນແມ່ນຢູ່ທາງໜ້າທຸກຄົນ. ເບິ່ງເດີ. ໂອ້ ມັນຈະມີພວກເຄື່ອງອັນນີ້ ເຄື່ອງໝໍ້ແຫກແຕກກະໂປະ ສາລະພັດທຸກຄົນ. ມີຫຼາຍເນາະ. ແລ້ວເຮົາຊິມາຊື້ຫຍັງນີ້? ບໍ່ໄດ້ວ່າຊິຊື້ຫຍັງເດ້ນີ້ ວ່າຊິມາຖ່າຍໃຫ້ທຸກຄົນເບິ່ງເນາະ. ເອົ້າ ໂອ້ ເຮົາຂີ່ໄປຈອດທາງເທິງພຸ້ນເອົາຊະ. ນີ້ທຸກຄົນ ຈະມີພວກອັນນີ້ ມັນມີພວກເຕົາດັງໄຟ ໝໍ້ແຫກແຕກກະໂປະ ເຄື່ອງໃຊ້ໃນເຮືອນຄົວນະ ຫຼາຍເລີຍນະ. ພາເຂົ້າ ຕິບເຂົ້າ ຮວດ ເຫຼັກປີ້ງ ແຕະປີ້ງ ເຕົາ ອັນກະຕ່າເຄື່ອງ ອັນງົວແມງວັນ ອີ່ຫຍັງ ມີຄົບ. ໂອ້ ໂຊນຂອງກິນຢູ່ພີ້. ອ້າວ ຈອດໃສລະເຮົາ? ໂຊນຂອງກິນຢູ່ພີ້ເນາະ. ໄປ ຈອດລົດກ່ອນ ເຂົ້າໄປຊອກຂອງກິນຊະ. ອັນນີ້ເປັນໂຊນທາງໜ້າທຸກຄົນ. ແຕ່ຈອດລົດໄວ້ຫັ້ນກໍໄດ້ເນາະ ແລ້ວກົບເຂົ້າມາໃນ. ອັນນີ້ເປັນອີ່ຫຍັງ ມິນິມາດຂອງກອກກອກ. ພາເລາະອັນນີ້ ມີພວກເຄື່ອງນຸ່ງເນາະ ຢູ່ຕະຫຼາດທົ່ວໄປ ແຕ່ວ່າໃຫຍ່ເວີຍ. ຂອງກິນກໍມີເນາະ ຢູ່ພຸ້ນເນາະ. ຄົນກໍມາຫຼາຍຈ້ະ ເຂດໂທລະສັບ ຜັກຂາຍໜໍ່. ເຢ້ ອັນນີ້ທາງໜ້າລົດຈັກ ມີໝາກໄມ້ ໄມ້ຕ່າງໆ. ໄມ້ຫຼາຍເນາະ. ນ້ຳປັ່ນຜັກ ນີ້ໜ້າຈະເປັນໂຊນໝາກໄມ້ ປໍໃຫຍ່ແຮງທຸກຄົນ. ມັນເປັນພວກເຂົ້າ ເຂົ້າໜຽວ ເຂົ້າຈ້າວ ເຂົ້ານ້ອຍ ມີໝົດເລີຍ 28,000 ກີບ. ເທົ່າໃດເຂົ້ານະ? ດຽວເລາະເບິ່ງກ່ອນ. ໂອ້ ໃຫຍ່ແຮງ ໃຫຍ່ແຮງ ໃຫຍ່ແຮງເດີທຸກຄົນ. ໂອ້ ເພງລິຂະສິດອີກ. ເອັນເຫຼືອງຖົງ 200,000 ເຊຍ ໜັງຍຳອີ່ຫຍັງມີຄົບເນາະ. ໂອ້ ຢາກກິນໝາກສົ້ມ. ອັນນີ້ກ່ອງເທົ່າໃດເອື້ອຍ? ອັນນີ້ກ່ອງເທົ່າໃດ? 30,000. 30. ໝາກຂາມ ແຊບໆເດ້. ອັນນີ້ເຂົາເອີ້ນໝາກຫຍັງວະ? ໝາກຂາມ. ໝາກຂາມເນາະ. ເອົາໄປກິນສົ້ມ ໝາກຂາມກັບໝາກຂາມ. ໝາກມ່ວງອີ່ຫຍັງກໍມີເດ້ນີ້. ອັນນີ້ກ່ອງໜຶ່ງ. ໂອນ. 30 ເນາະ. 30 ຕົວະ. ເຮົາໂອນກາຍໄດ້ບໍ່? ໄດ້. ເອົາ 100,000. 130,000. ນີ້ເດີ. ຂອບໃຈ. ກ້ຽງ 15. ຕົວຫຍັງວະ? ຕົວປາ ປາພັນຊຳເໜືອກໍມີ. ໂອ້ ຕົວດ້ວງ. ອໍ ຂອງສົດບັກຫຼາຍ. ຫອຍ ຂຽດ ປາກຸ້ງໄປເຮັດຫົກ ໄຂ່ມົດແດງ ເຊຍ ໄຂ່ມົດແດງ 50 ເນາະ 50 ທຸກຄົນ. ດຽວຊິຂຶ້ນເງິນໃຫ້ທຸກຄົນເບິ່ງ. ນ້ຳເຜິ້ງ ໂອ້ ຫຼາຍແຮງ ຫຼາຍວ່ະ. ອັນນີ້ເປັນພວກຜັກ ຄົນມາຊື້ຫຼາຍເລີຍ. ໄມ້ຕ່າງໆ ຜັກ ໂອ້ ຄັກໆໆ. ອັນນີ້ຈະເປັນໂຊນຊີ້ນເນາະ ປາ ນີ້ປາທຸກຄົນ. ຄັກວ່ະ ປາບັກຫຼາຍ. ໜໍ່ໄມ້ ໂອ້ ຫຼາຍ ໄກ່ ໂອ້ ຄັກເນາະ ເຊຍ ຄັກເວີຍ. ໝາກຂາມ ໝາກກ້ຽງ ອັນນີ້ຈະເປັນໂຊນຊີ້ນສົດ ຂາຍຊີ້ນທຸກຄົນ. ຢ້ານຕິດເຫຼືອງເນາະ. ໄປເທິງ ໂອ້ ມີລໍ້ໃຫ້ຍູ້ອີກ. ຜັກຕ່າງໆ ປາຊີ້ນ ແມງມັນຫຼາຍເນາະ. ໂຊນນີ້ເອົາ ໂອ້ ຫຼາຍເລີຍ ຫຼາຍເລີຍ. ຕົວກົບກໍມີ ກົບ ຂຽດ ໄກ່. ເຂົາເຈົ້າເຮັດຄັກເວີຍ. ຫຼາຍເລີຍ. ກົບກໍຈະຍ່າງໄປໄວແດ່ເນາະທຸກຄົນ. ໂອ້ ໂຕປາ ປາໃຫຍ່ກວ່າແຂນອີກ. ປາຝາບໍ່? ປາຝາທຸກຄົນ ຫຼືວ່າເຂົາເອີ້ນອີ່ຫຍັງ ກະເບດບໍ່? ຫຼາຍເລີຍ ຫຼາຍເລີຍ. ເຕົ່າບໍ່ວະ? ໂອ້ ມື້ໜ້າຊວນເຜິ້ງກັບຄຳສີມາຊອກຊື້ອີ່ຫຍັງໄປກິນ. ປາ ຈັກແມ່ນຫຍັງຕໍ່ຫຍັງເນາະທຸກຄົນ. ກົບກໍບໍ່ຮູ້ສັດ ຊື່ສັດເດີ້. ປາກໍເອີ້ນວ່າປາເລີຍ ຈັກປາຫຍັງ. ໄຂ່ໄກ່ລາດແທ້. ໂອ້ ຫຼາຍ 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 ຂອງກິນຫຼາຍເລີຍເດ້. ມາໂຊນນີ້ ໂຊນທີ່ວ່າກົບຊິຈອດລົດຕອນທຳອິດເນາະ. ເອັນເຫຼືອງກໍຫຼາຍເລີຍທຸກຄົນ. ໂອ້ ໃຫຍ່ແຮງເດີ້. ພຸ້ນນະ ກົບຍ່າງມາແຕ່ພຸ້ນ ພຸ້ນນະເນາະ. ອັນນັ້ນແມ່ນທາງຫຼັກ ຄັນຈອດລົດຂ້າງໜ້າພຸ້ນ. ໂອ້ ເພງຢຸດສາລະວັນກໍມາເນາະ ເປີດ. ເດ້ ອໍ ໄກອີ່ຫຼີ. ແຕ່ວ່າກົບຂີ່ລົດອ້ອມເລີຍຕົວນີ້ ອ້ອມມາ. ໂອ້ໂຫ ທຸກຄົນ ເຮົາບໍ່ໄດ້ເລາະເນາະ ຕະຫຼາດຢູ່ວຽງນີ້ໃຫຍ່ດີ ໃຫຍ່ແຮງ. ດຽວກົບຊິຍ່າງໄປສຸດເບິ່ງໃຫ້ເບິ່ງເນາະ. ອັນນີ້ເປັນພວກເຄື່ອງປຸງຕ່າງໆແຫຼະ ແປ້ງນົວ ເກືອ ພວກອີ່ຫຍັງ. ໄກເດ້ທຸກຄົນ ເສຍ ມີໝາກໄມ້ເນາະ. ໄມ້ຕ່າງໆ ໂຊນໝາກໄມ້ກໍຢູ່ນີ້ກໍມີ ໝາກອຶພຸ້ນ ມັນ ກ້ວຍຊະ 10 ພັນ ໄປກິນ. ເອົາສອງຫວີ ສອງຫວີບໍ່? ໂດຍ ກິນໝາກກ້ວຍຊະ 10 ພັນ. ຕົວນີ້ 20 ພັນທຸກຄົນ ອັນນີ້ 1 ດອນນະ 30 ບາດປະມານນີ້. ຕົວເນົ່າກໍມີຂາຍ 5 ພັນ. ຂອບໃຈ. ຊື້ແຕ່ໝາກໄມ້ໄປເທົ່ານັ້ນ ເພາະວ່າກ້ວຍມັນດີເດ້. ຍັງ ກ້ວຍມັນດີ. ໂຊນນີ້ກໍເປັນຂາຍເຄື່ອງ ຂາຍເຄື່ອງ. ໂອ້ ມັນແບ່ງເປັນໂຊນຄັກ ໂຄດໃຫຍ່ເລີຍ. ເຄື່ອງສຳອາງ ເຄື່ອງໃຊ້ຕ່າງໆ ສະຫຼອກສະລິບ ເສື້ອຜ້າ. ອັນນີ້ແມ່ນໂຊນຂາຍເຄື່ອງຍ່ອຍ ເຄື່ອງຊົງທຸກຄົນ. ນີ້ ສາດອີ່ຫຍັງ ມີຄົບ ໝອນ ຜ້າຫົ່ມ ເຄື່ອງໃຊ້ໃນເຮືອນຫັ້ນນະ ມີຄົບເລີຍ ກະເປົາລອກ ກະເປົາລາກ. ໂອ້ ໃຫຍ່ແຮງເດີ້. ໂອ້ ທຸກຄົນ ພິລຶກວ່າ ເສຍ ໃຫຍ່ເນາະ. ຍັງຕົກໃຈຢູ່ເດ້ນີ້ທຸກຄົນ ກໍບໍ່ເຄີຍມາເລາະເດ້ ຕະຫຼາດຢູ່ວຽງ ມີແຕ່ໄປຕະຫຼາດແຖວບ້ານຫັ້ນເນາະ. ໂອ້ ແຮມເຄາະທຸກຄົນ ມີແຕ່ໄປຕະຫຼາດແຖວບ້ານຫັ້ນຊື່ໆ. ມື້ນີ້ກໍມາ ກໍໄດ້ໝາກສົ້ມກັບ ໄດ້ແຕ່ໝາກໄມ້ຊະທຸກຄົນ. ມື້ໜ້າມາຊອກແນວຊື້ໄປກິນກ່ອນ ກໍໄປແຕ່ງກິນເນາະ ຖ່າຍຄລິບກັບເຜິ້ງ ກັບຄຳສີຊະ. ຢ່າງມື້ກີ້ນີ້ກົບຂີ່ໄປສຸດພຸ້ນ ກໍອ້ອມມາ ເບິ່ງຄວາມໃຫຍ່ ພີ້ ອ້ອມມາຈະມາຈອດລົດຢູ່ພີ້ ຂາຍເຄື່ອງຍ່ອຍ ເຄື່ອງສົ່ງ ຮ້ານຕັດຜົມກໍມີເນາະ. ໂອ້ໂຫ ໃຫຍ່ຈິງທຸກຄົນ ໃຫຍ່ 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 ໃຫຍ່. ພຸ້ນ ບ່ອນຈອດລົດກວ້າງຂວາງເນາະ ລົດໃຫຍ່ຄັນລະ 5000 ແຕ່ສ່ວນຫຼາຍບາງຄົນ ຄັນເຂົາກໍເຂົ້າມາຈອດໃນ ຈອດໃນກໍກວ້າງຂວາງດີເດ້. ແຕ່ວ່າກົບກໍເຂົ້າມາຈອດໃນ ລອງເບິ່ງ ມາໃຫ້ຮູ້ໃຫ້ເຫັນທຸກຄົນ. ໂອ້ ຄັກໆ ແຕ່ວ່າໂຊນທາງໜ້ານີ້ຄັກເດີ້ ມີໝາກໄມ້ອີ່ຫຍັງນີ້ນະ ຄັກດີ. ເອົາແຕ່ໝາກກ້ວຍລະເຮົາກິນ ເພາະວ່າກິນໝາກກ້ວຍມັນດີເນາະ ດີຕໍ່ສຸຂະພາບ. ຊ່ວງນີ້ກໍເຮລຕີແດ່ເດ້. ໂອ້ ຜັກປອດສານທຸກຄົນ ໂຕນີ້ຜັກປອດສານເດ້ ອໍແກນິກ ໂຕນີ້ນີ້ ຢູ່ນີ້ເລີຍ ຢູ່ນີ້ເລີຍ ໂຕກົບຍ່າງໄປທຳອິດນີ້ ຜັກປອດສານ. ແຖວນີ້ຮ້ານເສີມສວຍໝົດເລີຍທຸກຄົນ. ປາດໂທ້ ຄັກເນາະ. ຫາກະຮູ້ມັນເປັນຈັ່ງຊີ້ເນາະ. ເອົາເງິນໃຫ້ໄດ້ລະນີ້ ອອກໄປ ເກັບປີ້ເອົາເງິນໃຫ້ເຂົາລະ 5000. ຝາກລົດ 5000 ກີບ ຄັກພຸ້ນນະ. ຕອນນີ້ແມ່ນໂມງເລີກການທຸກຄົນ 5 ໂມງປາຍເນາະ. ລົດກໍເຂົ້າມາຫຼາຍໆ. ອັນນີ້ແມ່ນໃກ້ໆແຖວໄຟແດງດົງໂດກເລີຍເດ້ນີ້ ສີ່ແຍກໄຟແດງດົງໂດກເນາະ ທີ່ຈະໄປຄິວລົດສາຍໃຕ້ເດ້ ຂ້າງໜ້າຕະຫຼາດລາວທຸກຄົນ ເຫັນບໍ່? ໜ້າຈະໄກເນາະ ກ້ອງຖ່າຍເດ້. ຕະຫຼາດລາວທຸກຄົນ ນີ້ເປັນທາງໜ້າເລີຍ ຈອດລົດທາງໜ້າກໍໄດ້ເນາະ ແຕ່ມັນມີແຕ່ໝ່ອງຈອດລົດຈັກທາງໜ້າເນາະ. ໂອ້ ຈອດກໍໄດ້ຢູ່ ແຕ່ມັນນີ້ໄດ້ແອບຈັ່ງຊີ້ ລົດຫຼາຍ. ພີ້ໂຊນ ໂອ້ ໂຊນປີ້ງໄກ່ປີ້ງປາທາງໜ້າທຸກຄົນ. ພີ້ ກົບບໍ່ໄດ້ຍ່າງໝົດເນາະ ພີ້ນະ ຢູ່ທາງໜ້າພີ້ນະ. ໂອ້ຍ ຕິດໜີ້ໄວ້ເນາະທຸກຄົນ ດຽວມື້ໜ້າພາມາຍ່າງເລາະໃໝ່. ໂອ້ ຫຼາຍເລີຍ ມີຄົບເລີຍ ຕະຫຼາດດຽວຈົບເລີຍ ເຄື່ອງໃຊ້ໃນຄົວເຮືອນ ນ້ຳປູນ້ຳປາ ສະບູອາບ ຢາສີຟັນ ແຟັບ ອີ່ຫຍັງທຸກຢ່າງ ຂອງກອກຂອງກິນ ໝາກໄມ້ ຜັກ ອີ່ຫຍັງຕ່າງໆ ມີຄົບ ຈົບເລີຍ. ນີ້ຢູ່ໃກ້ໆ ອັນສະຖານີລົດເມທຸກຄົນ ຂົນສົ່ງສາຍໃຕ້ເນາະ ຈະລົງໄປປາກເຊ ຈະລົງໄປພາກໃຕ້ ຢູ່ນີ້ແຫຼະ. ແລະ ທາງໜ້າກໍຈະເປັນໄຟແດງດົງໂດກທຸກຄົນ ສີ່ແຍກໄຟແດງເນາະ. ໂອ້ໂຫ ຄັກເນາະທຸກຄົນ. ເອົ້າ ຄລິບນີ້ກະບໍ່ມີຫຍັງຫຼາຍທຸກຄົນ ພາທຸກຄົນມາເລາະຕະຫຼາດ ເພາະວ່າຄິດຄອນເທັນບໍ່ອອກ ກໍເລີຍພາທຸກຄົນມາເລາະເນາະ. ດຽວມື້ໜ້າຊິມາຊື້ເຄື່ອງຢູ່ນີ້ ແລ້ວໄປຊອກເຮັດຫຍັງກິນເນາະທຸກຄົນ. ບາຍບາຍ ເຈີກັນຄລິບໜ້າທຸກຄົນ. ຖ້າມັກຄລິບນີ້ກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຫ້າມສະກິບໂຄສະນາເດີທຸກຄົນ. ຂອບໃຈ ເປັນກຳລັງໃຈໃຫ້ກົບແດ່ເນາະທຸກຄົນ. ບາຍບາຍ ຄອມເມັນເຂົ້າມາຫຼາຍໆທຸກຄົນ ຄິດຊ່ວຍກັນແດ່ເນາະ ຄອມເມັນ ຄິດຄອນເທັນຊ່ວຍກັນແດ່. ບາຍບາຍ ເຈີກັນຄລິບໜ້າທຸກຄົນ.